ນີ້ແມ່ນບັນຍາກາດຕອນເຊົ້າ ພໍ່ແມ່ພີ່ນ້ອງ ຢູ່ທີ່ທ່າເຮືອເມືອງປາກແບງ ແຂວງອຸດົມໄຊເນາະ. ໂອ້ ບັນຍາກາດງາມຂະໜາດເນາະ. ຂີ່ເຮືອລົງໄປທາງດ້ານລຸ່ມພຸ້ນນີ້ ໄປຮອດຫຼວງພະບາງເນາະ. ຖ້າວ່າຂີ່ເຮືອຂຶ້ນໄປທາງດ້ານເທິງນີ້ກະໄປຮອດແຂວງບໍ່ແກ້ວ ຮອດເມືອງຕົ້ນເຜິ້ງພຸ້ນເນາະ. ນີ້ກະເປັນບັນຍາກາດຕອນເຊົ້າ. ວ້າໂທ້ ອາກາດເຢັນເນາະຕອນເຊົ້ານີ້. ໂອ້ ເຮືອເຂົາເຈົ້າມີຫ້າລຳເນາະຢູ່ນີ້ນະ ເຮືອໂດຍສານເນາະ. ກອງປະຊຸມອົງການປົກຄອງເມືອງປາກແບງປະຈຳໄຕມາດ 1 ແລະ ທິດທາງແຜນການປະຈຳໄຕມາດ 2 ປີ 2026 ໃນຕອນເຊົ້າຂອງວັນທີ 6 ເມສານີ້ ຢູ່ທີ່ສະໂມສອນ. ສ່ວນທາງດ້ານນີ້ກະແມ່ນໂຮງແຮມເຮືອນພັກຣີສອດເນາະ. ບ່າວຫຼັງມາພັກບັນຍາກາດຢູ່ນີ້ ໂຮງແຮມຢູ່ນີ້ນະ. ບ່າວຫຼັງມາພັກຢູ່ບ້ານພັກຢູ່ນີ້ ບັນຍາກາດຕອນເຊົ້າຕື່ນມານີ້ ປ້າ ວິວງາມຂະໜາດນະ. ຕົວເມືອງກະຢູ່ທາງດ້ານພຸ້ນເນາະ ເປັນເມືອງນ້ອຍໆເນາະ ບໍ່ໄດ້ເປັນເມືອງໃຫຍ່ ເປັນເມືອງນ້ອຍ ແຕ່ວ່າມີນັກທ່ອງທ່ຽວຫຼາຍ. ຕອນບ່າວຫຼັງມາໃໝ່ໆ ບ່າວຫຼັງບໍ່ຮູ້ວ່າ ອ້າວ ເປັນຫຍັງເນາະ ເມືອງນ້ອຍໆ ຄືວ່າມີນັກທ່ອງທ່ຽວຫຼາຍ. ແຕ່ວ່າຕອນນີ້ຮູ້ແລ້ວ ເພາະວ່າໄດ້ມາພັກຢູ່ເມືອງປາກແບງແລ້ວກະຮູ້ເນາະ. ຕື່ນເຊົ້າມາບັນຍາກາດວິວງາມຂະໜາດ. ແລ້ວກໍດ້ານພຸ້ນເນາະ ຂ້າມແມ່ນ້ຳຂອງໄປຟາກພີ້ກະແມ່ນເຫັນອັນເຂົາເຈົ້າເອົານັກທ່ອງທ່ຽວເນາະໄປຂີ່ລົດຊ້າງ ຫຼືວ່າບາງເທື່ອກະເອົາລົດຊ້າງລົງມາກິນນ້ຳຢູ່ແຄມແມ່ນ້ຳຂອງແບບນີ້ນະ. ແຕ່ວ່າບ່າວຫຼັງມາຊ່ວງນີ້ບໍ່ເຫັນຊ້າງແລ້ວເນາະ ກະບໍ່ແນ່ໃຈວ່າຍັງມີຊ້າງຫຼືບໍ່ນະ. ມື້ນີ້ກະຄືເກົ່າເນາະ ບ່າວຫຼັງຂີ່ລົດຈັກແບບນີ້ມາຄົນດຽວ. ນີ້ ໂອ້ ບໍ່ໃຫ້ເບິ່ງອັນນີ້ ກ້ອງໂກໂປຣບ່າວຫຼັງນີ້ແປກປະຫຼາດນະ ຄົນດຽວໃນໂລກເຮັດແບບນີ້ນະ. ບ່າວຫຼັງເອົາໄວ້ນີ້ ເພາະວ່າເວລາຂີ່ລົດໄປນີ້ມັນຈະຫຼຸດຜ່ອນສຽງລົມເນາະ ບໍ່ໃຫ້ລົມມັນກະແທກໃສ່ໄມຢູ່ນີ້ນະ. ອີກຢ່າງເວລາເຮົາເອົາກ້ອງແບບນີ້ໃສ່ນີ້ ເຮົາຂີ່ລົດໄປເຮົາເວົ້ານີ້ມັນຈະໄດ້ຍິນດີເນາະ. ອັນນີ້ກະແມ່ນນ້ຳມັນເນາະ ບ່າວຫຼັງເຕີມນ້ຳມັນຢູ່ບ້ານຂອງບ່າວຫຼັງມາຮອດນີ້ນີ້ 200,000 ເນາະ. ຊອກຊື້ນ້ຳມັນຍາກແທ້ຍາກວ່າ.